ໃນວັນທີ 22 ຕຸລາ 2025 ພະແນກການເງິນນະຄອນຫຼວງວຽງຈັນ ໄດ້ປາຖະກະຖາວັນປະກາດເອກະລາດ, ວັນສ້າງຕັ້ງການທູດ 12 ຕຸລາ 1945 ຄົບຮອບ 80 ປີ ແລະ ປະດັບຫຼຽນພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ໂດຍການປາຖະກະຖາ ແລະ ມອບຫຼຽນພັກ 70 ປີ ຂອງທ່ານ ຊົງເລົາ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຫົວໜ້າຂະແໜງການສາມສາຍຕັ້ງ, ຫົວໜ້າ, ຮອງຫົວໜ້າຂະແໜງການອ້ອມຂ້າງ, ພ້ອມດ້ວຍພະນັກງານຫຼັກແຫຼ່ງຂະແໜງການເງິນນະຄອນຫຼວງວຽງຈັນ ແລະ ພະນັກງານບຳນານຂະແໜງການເງິນນະຄອນຫຼວງວຽງຈັນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຊົງເລົາ ຍົງນູ ໄດ້ປາຖະກະຖາໃຫ້ເຫັນໄດ້ຄວາມໝາຍຄວາມສຳຄັນຂອງວັນປະກາດເອກະລາດ 12 ຕຸລາ 1945, ບັນດາປັດໄຈສຳຄັນທີ່ສ້າງເງື່ອນໄຂໃຫ້ແກ່ການປະກາດເອກະລາດ, ພ້ອມທັງສືບຕໍ່ເສີມຂະຫຍາຍມູນເຊື້ອອັນພິລະອາດຫານຂອງປະຊາຊົນລາວບັນດາເຜົ່າ ທີ່ບໍ່ຍອມໃຫ້ປະເທດຊາດອັນແສນຮັກຂອງຕົນຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຜູ້ຮຸກຮານ ແລະ ສາມາດປະກາດຄວາມເປັນເອກະລາດໃຫ້ໂລກໄດ້ຮັບຮູ້ຄວາມເປັນຊາດລາວ ຄືຄວາມມຸ່ງມາດປາດຖະໜາຂອງຊາດລາວທີ່ສ້າງປະຫວັດສາດ ແລະ ແມ່ນຄວາມພາກພູມໃຈຂອງປະຊາຊົນລາວບັນດາເຜົ່າ ໃນຍຸກແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະນັ້ນ, ພວກເຮົາຈະຕ້ອງສືບຕໍ່ເສີມຂະຫຍາຍມູນເຊື້ອດັ່ງກ່າວເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນໃຫ້ມີຜົນສຳເລັດ. ພ້ອມກັນນັ້ນ, ທ່ານຍັງໃຫ້ເຫັນໄດ້ຕົ້ນກຳເນີດປະຫວັດສາດການທູດລາວ ແລະ ຕິດພັນກັບການຂະຫຍາຍຕົວຂອງປະຫວັດສາດຂອງຊາດລາວໃນແຕ່ລະໄລຍະ, ການເຄື່ອນໄຫວວຽກງານການຕ່າງປະເທດ ພາຍໃຕ້ການນຳພາຂອງພັກ ກ່ອນການປົດປ່ອຍ, ແນວທາງການຕ່າງປະເທດຂອງລາວໃນແຕ່ລະໄລຍະ, ຜົນສຳເລັດໃນການເປີດກວ້າງການພົວພັນສາກົນຂອງ ສປປ ລາວ, ທັງໃຫ້ເຫັນໄດ້ບາງຂໍ້ຄົງຄ້າງ ແລະ ບົດຮຽນຖອດຖອນໄດ້ຈາກການເຄື່ອນໄຫວວຽກງານການຕ່າງປະເທດຂອງ ສປປ ລາວ ນຳອີກດ້ວຍ. ຫຼັງຈາກນັ້ນ, ທ່ານ ຊົງເລົາ ຍົງນູ ກໍໄດ້ປະດັບຫຼຽນພັກປະຊາຊົນປະຕິວັດລາວ 70 ປີ ໃຫ້ແກ່ອະດີດຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ອະດີດເລຂາ, ຮອງເລຂາໜ່ວຍພັກ, ກຳມະການໜ່ວຍພັກ ທີ່ເປັນພະນັກງານບຳນານ, ເຊິ່ງບັນດາທ່ານທີ່ໄດ້ຮັບການປະດັບຫຼຽນໃນຄັ້ງນີ້ ລ້ວນແລ້ວແຕ່ເປັນບຸກຄົນທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະເວລາຜ່ານມາ ແລະ ເພື່ອເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງ ທີ່ໄດ້ອຸທິດເລືອດເນື້ອເຫື່ອແຮງ, ສະຕິປັນຍາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນການຍ້ອງຍໍສັນລະເສີນ, ເປັນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ.